ນີ້ພີ່ນ້ອງ ວິຖີຊີວິດຂອງຊາວບ້ານຢູ່ທີ່ປະເທດລາວເນາະພີ່ນ້ອງເນາະ. ກິນເຂົ້າໄປນຳ ແລ້ວກໍເບິ່ງໜັງໄທໄປນຳເນາະພີ່ນ້ອງເນາະ. ນີ້ ອັນນີ້ຄື FC ຕັວຍົງ ລະຄອນໄທບໍ່ແມ່ຫອມ? ແມ່ຫອມ? ແມ່ຫອມນີ້ເບິ່ງໄປນຳ ເຊຍໄປນຳເດ້ພີ່ນ້ອງເອີຍ. ເນຍ ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ. ມາມື້ນີ້ມາພໍ້ກັນຢູ່ເຮືອນແມ່ໃຫຍ່ຫອມ. ນີ້ ຕົ້ມເຂົ້າປຽກພີ່ນ້ອງ ຕົ້ມເຂົ້າປຽກ ຫຼື ກ໋ວຍຈັບຍວນເນາະພີ່ນ້ອງເນາະ. ນີ້ລາວໄດ້ກະດູກໝູເນາະພີ່ນ້ອງ ໄປເບິ່ງມື້ເຊົ້ານີ້ ເກືອບບໍ່ທັນພີ່ນ້ອງ. ສະບາຍດີພີ່ນ້ອງ ກິນຕົ້ມເຂົ້າປຽກເດີພີ່ນ້ອງ ຕົ້ມກ໋ວຍຈັບຍວນນັ້ນເອງ. ລູກຊີ້ນນີ້ຖົງ 30 ພັນເດ້ນີ້ ແມ່ນບໍ່? ມັນບໍ່ມີແບບອັນນັ້ນບໍ່? ມີແຕ່ແບບນີ້ບໍ່? ປຸງເລີຍບໍ່? ມັກແບບນີ້ ມັນນີ້ແຊບ. ປຸງເລີຍບໍ່? ປຸງເລີຍ. ມາພີ່ນ້ອງ ເຮົາມາຕົ້ມເຂົ້າປຽກກິນກັນເນາະພີ່ນ້ອງເນາະ. ນ້ຳຕານມີບໍ່? ຈັກເລີຍເດີ ຖ້າໄດ້ມີຢູ່ອັນນະ ຕູ້ເຢັນ. ຕົ້ມເຂົ້າປຽກກິນກັນພີ່ນ້ອງເອີຍ. ເອື້ອຍເພິ່ນຊວນກິນຕົ້ມເຂົ້າປຽກ ເພິ່ນຢາກກິນຕົ້ມເຂົ້າປຽກວ່າຊັ້ນ. ມາພີ່ນ້ອງ ກ່ອນອື່ນເຮົາຈະມາຜັກກະດູກໝູກ່ອນເນາະພີ່ນ້ອງເນາະ. ອັນນີ້ບໍ່ໃສ່ກະຢ່າເນາະ ແກ້ວບໍ່ຖູ ແກ້ວບໍ່ຖູ. ມາ ດຽວເຮົາປຸງກັນ ໃສ່ລົດດີລົງໄປ ກໍບໍ່ມີຫຍັງຊັບຊ້ອນດອກ ໃນຕົ້ມກ໋ວຍຈັບເນາະພີ່ນ້ອງ ກໍໃສ່ຜົງນົວ ລົດດີ ເກືອ ນ້ຳຕານປົກກະຕິເນາະພີ່ນ້ອງ. ນີ້ໃສ່ກະດູກໝູ ມັນຈະໄດ້ນົວໆ. ດຽວລ້າງ ກໍໃນໃສ່ແປ້ງນົວ ແປ້ງນົວຢູ່ຫັ້ນ ໃສ່ນົວ ແປ້ງນົວພີ່ນ້ອງ. ຄະແນນວ່າບໍ່ມີແປ້ງນົວນີ້ກໍບໍ່ແຊບເດ້ພີ່ນ້ອງເອີຍ. ແມ່ນ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍຫຼົ່ນຫຼາຍ ຂົມດອກພີ່ນ້ອງເອີຍ ຂົມຫຼົ່ນ. ໃສ່ແປ້ງນົວພີ່ນ້ອງຈ້າ. ບັດຍາມນັ້ນລະກໍຖາມໄດ້ວ່າຜົມຄືຫຼົ່ນແທ້ ບໍ່ຈັກຊະກິນນ້ອງແປ້ງນົວຫຼາຍ. ຄະແນນໃສ່ໜ້ອຍກໍບໍ່ນົວພີ່ນ້ອງ ຕ້ອງໃສ່ຫຼາຍໆ. ນ້ຳມັນ ນີ້ລະແລ້ວ. ມາພີ່ນ້ອງ ລ້າງຜັກ ລ້າງຜັກກັນ ເອົາຮາກຜັກຊີໄປໃສ່ເດີພີ່ນ້ອງ ມັນຈະໄດ້ຫອມ. ເອົາເນາະ ເອົາໄວ້ເຂົາລະ ເຂົາໜ້ອຍຊິລົງມາແຫຼະ ເຂົາຂີ້ເຫຍື້ອ. ນີ້ ຜັກຫອມບົ່ວກັບຜັກຫອມປ້ອມເນາະພີ່ນ້ອງເນາະ. ຢູ່ໄທເອີ້ນຜັກຊີເນາະ ແມ່ນບໍ່? ຢູ່ໄທເອີ້ນຜັກຊີເດ້ພີ່ນ້ອງ. ໃສ່ຜັກຫອມຫຼາຍໆ ເອື້ອຍເພິ່ນບອກວ່າ ເອົາມາຫຼາຍໆໂລດ ຫອມ ເພິ່ນວ່າເພິ່ນມັກ ໃສ່ຫຼາຍໆຈັ່ງແຊບ. ງຶດຫຼາຍ. ຕັກນ້ຳອອກພີ່ນ້ອງ ໝໍ້ນ້ອຍ ມັນລົ້ນ ມັນລົ້ນ ເດັກນ້ອຍກໍບໍ່ມາຈັກເທື່ອ ຖ້າໝໍ້ໃຫຍ່ ຈ້າ ໝໍ້ມັນເລັກນີ້ ເຮົາຊິຕົ້ມໄກ່ໃສ່ເນາະພີ່ນ້ອງເນາະ ຕົ້ມໄກ່ໄອ້ນັ້ນ ໄກ່ລຸງພະລັງໄດ້ນະ ໄກ່ລຸງພະລັງບໍ່? ສີກຍຳນັ້ນກະ ປຶບລົງໄປ ໄກ່ມາໃສ? ມາແຕ່ໄທ ມາແຕ່ໄທ. ໄກ່ອົບນະ ອົງ ອົບໄກ່ ອົງໄກ່ ຕັດເສັ້ນກັນເລີຍ ລືມເລີຍເດ້ຂ້ອຍ ລືມແລ້ວ ລືມແລ້ວ. ນີ້ 2 ໂລແລ້ວພີ່ນ້ອງເນາະ ເອົາເຄິ່ງໜຶ່ງກ່ອນ ເອີຍ ນັ້ນແຫຼະ ເຫັນບໍ່? ວ່າເຮົາມີເຂົ້າປຸ້ນເດ້ ໃສ່ໂລເຄິ່ງ ຢ້ານກິນບໍ່ເບິດ. ຕອບແສງພີ່ນ້ອງ ນີ້ ເສັ້ນໜຽວນຸ້ມ ເສັ້ນສົດເນາະພີ່ນ້ອງເນາະ. ຖ້າວ່າປະໄວ້ດົນກະຕົກເນົ່າພີ່ນ້ອງ ຂຶ້ນລານະພີ່ນ້ອງ. ໂອເຄ ດຽວເຮົາມາຕົ້ມກັນເລີຍ. ມາພີ່ນ້ອງ ເອົາເສັ້ນລົງໄດ້ເລີຍ ຂະໜາດໝໍ້ບັກໃຫຍ່ຍັງລົ້ນເນາະ. ນີ້ ກ໋ວຍຈັບຍວນຈ້າ ກ໋ວຍຈັບຍວນ. ເສັ້ນເຂົ້າປຽກບ້ານລາວ ກວຍຈັບຍວນບ້ານໄທ. ເບິ່ງ ຢ່າສໍ້ແມ່ ເບິ່ງ ແມ່ຊິເອົານີ້. ໂອເຄພີ່ນ້ອງ ແບບບໍ່ຕ້ອງປ່ອຍດົນນະພີ່ນ້ອງ ເພາະວ່າເສັ້ນມັນໜີບຢູ່ແລ້ວ. ແມ່ນ ເສັ້ນເປັນເສັ້ນສົດ. ເສັ້ນສົດ ແບບວ່າມັນ ຂໍແຄ່ເສັ້ນມັນອັນນິ້ມ ແລ້ວກໍຄືອັນນີ້ເລີຍນະພີ່ນ້ອງ ຕົວນີ້. ແມ່ນ ມັນລູກຊີ້ນກະລູກຊີ້ນແຊບອີກເດ້ ຊື້ມາ. ມີໄກ່ດ້ວຍ ໄກ່ສີກ ກະດູກໝູ ກະດູກໝູເອົາໃສ່ມັນຊິອອກນົວໆ. ໂອເຄ ໄປກິນກັນພີ່ນ້ອງ ໄປຮັບປະທານໄດ້. ນີ້ພີ່ນ້ອງເຫັນບໍ່? ນີ້ ເສັ້ນສົດໆ ເປັນຕາແຊບບໍ່? ເຫັນບໍ່? ອັນນີ້ກໍໄກ່ເນາະພີ່ນ້ອງເນາະ ແລ້ວເອົາກະດູກໝູມາຕົ້ມ ອົ້ງໄກ່ນະພີ່ນ້ອງ. ນີ້ ເສຍແຕ່ບໍ່ມີເລືອດເນາະ. ແມ່ນ ເອົາກ້ອນເລືອດມາໃສ່ນີ້ ໂອ້ຍ ໂອເຄເລີຍ. ເບິ່ງເສັ້ນເພິ່ນເດີ ຖ້າເອົາເສັ້ນນິ້ມກໍຄືໄດ້ທີ່ ໄດ້ແລ້ວ ໄດ້ແລ້ວບໍ່? ໂອເຄບໍ່? ໂອເຄ ໄປພີ່ນ້ອງ ໄປຮັບປະທານກັນ. ມາພີ່ນ້ອງ ເອົາໃຫ້ລຸງມາຕິນກ່ອນ. ຫາໄກ່ ໄກ່ກໍແຈກຢາຍເບິດລະ. ໜ້າຊິນະເນາະ ໜ້າຊິແບ່ງໄວ້ເນາະ ມັນຈັ່ງຕັກງ່າຍ. ແມ່ນ. ພີ່ນ້ອງ ມາຈຽວພິກກັນພີ່ນ້ອງ ຈຽວພິກປົ່ນເນາະພີ່ນ້ອງເນາະ. ເອົານ້ຳມັນໃສ່ນິດໜ່ອຍ ຖ້າບໍ່ຈຽວນີ້ກະ ມັນຈະອັນນະ ເວລາໃສ່ເຂົ້າປຽກສີມັນຈະບໍ່ສວຍ. ໃສ່ນ້ຳມັນ ນີ້ ເສັດແລ້ວພີ່ນ້ອງ ໃສ່ ວ້າວ ອັນນີ້ຂອງບ່າວດອນພີ່ນ້ອງ ໜ້ອຍດຽວ ໜ້ອຍດຽວ. ອັນນີ້ຂອງສະຕຸກ ເອີ ເຮັດໜ້ອຍໜຶ່ງ ສີມັນເປັນຕາຢ້ານ. ນີ້ ລົງພະລັງ ຍິ້ມຕະຫຼອດ. ລຸງພະລັງກໍກິນເນາະ. ດຽວເອົາລົງມາ ເອົາອອກມາໃຫ້. ວັນລວມຍາດໄດ້ມື້ນີ້ພີ່ນ້ອງ. ນີ້ ນີ້ພຸ້ນນະ ມັນຍັງເທິງທີ່ຄາດ ພີ່ນ້ອງວ່າ ພີ່ນ້ອງວ່າຈັກຄົນພີ່ນ້ອງ ວັນລວມຍາດມື້ນີ້ນະ 12 ຄົນເດີພີ່ນ້ອງເອີຍ. ຜູ້ຢູ່ທາງໃນກໍມີອີກພຸ້ນ. ຄອບຄົວເຮົາເປັນຄອບຄົວໃຫຍ່ຈ້າ ພຸ້ນ ທາງໃນກໍມີພຸ້ນ. ໄປພີ່ນ້ອງ ໄປກິນເຂົ້າກັນ. ແຊບບໍ່? ແຊບບໍ່? ບໍ່ຂາດແຊບບໍ່? ສຸດຍອດເລີຍ. ອໍ ສຸດຍອດເລີຍ. ແຊບ ແຊບບໍ່? ແຊບ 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 ແຊບ. ແຊບໄໝ? ອະລ່ອຍ ອະລ່ອຍ ອະລ່ອຍພີ່ນ້ອງເອີຍ. ປ້ອນລູກແດ່ ລູກກິນ. ນີ້ພີ່ນ້ອງ ນັ່ງກິນແບບນີ້ເລີຍ. ມາເດີພີ່ນ້ອງ ມາເດີ ມາເດີ. ແຊບໆ ແຊບ ຄັກພີ່ນ້ອງເອີຍ ແຊບນົວ. ນີ້ນັ່ງກິນໄປເລີຍ. ແມ່ຍາຍຫອມຍິ້ມປຸ້ຍ ດີໃຈບໍ່ແມ່ຍາຍຫອມ? ແຊບບໍ່? ແຊບບໍ່? ວ່າແຊບບໍ່ ຕົ້ມເຂົ້າປຽກ? ແຊບ ແຊບ ຕ້ອງການຄຳນີ້. ຄະແນນແມ່ຍາຍຫອມບອກວ່າແຊບ ຕ້ອງແຊບເດີພີ່ນ້ອງ. ນີ້ ຕົ້ມຖືກໃຈເພິ່ນ. ມາກິນນຳກັນພີ່ນ້ອງ. ນີ້ລູກຊີ້ນ ລູກຊີ້ນ. ລະຫວ່າງ ຫັນໄປເບິ່ງທີວີດູ ລະຫວ່າງກິນເຂົ້າ ເຮົາພາກັນເບິ່ງຫຍັງກັນ? ນອນ ດູທີວີພີ່ນ້ອງ. ດູທີວີຊ່ອງໄທນະຈ້າ ພະພັນປີຫຼວງຈ້າ. ລະຄອນຫຼັງເຂົ້າເນາະ ລະຄອນຫຼັງເຂົ້າ. ໂອເຄພີ່ນ້ອງ ກິນເຂົ້າປຽກກ່ອນ ບາຍບາຍ. ນີ້ພີ່ນ້ອງ ວິຖີຊີວິດຂອງຊາວບ້ານຢູ່ທີ່ປະເທດລາວເນາະພີ່ນ້ອງເນາະ. ກິນເຂົ້າໄປນຳ ແລ້ວກໍເບິ່ງໜັງໄທໄປນຳເນາະພີ່ນ້ອງເນາະ. ນີ້ ອັນນີ້ຄື FC ຕັວຍົງ ລະຄອນໄທບໍ່ແມ່ຍາຍຫອມ? ແມ່ຍາຍຫອມ. ແມ່ຍາຫອມນີ້ເບິ່ງໄປນຳເຊຍໄປນຳເດ້ພີ່ນ້ອງເອີຍ ເນຍ ແມ່ຕາຍບໍ່? ຕາຍແລ້ວວ່າຊັ້ນ ຕິດລະຄອນ ຕິດລະຄອນ ນ້ອງ ວິຖີຊີວິດຂອງຄົນລາວເນາະພີ່ນ້ອງເນາະ ກໍຈະເປັນປະມານນີ້ ດູໜັງໄທຈ້າ ນີ້ FC ເດ້ນີ້ FC ຕັວຍົງ ນັ່ງໜ້າທີວີທຸກມື້ເລີຍ ແຕ່ວ່າມາ ໜັງມາແລ້ວ ໜັງມາແລ້ວນີ້ ເບິ່ງທ່ານັ່ງນະພີ່ນ້ອງ ໂອດ ເອົາຈິງເອົາຈັງແທ້.